Small B ກຽມຖັງເກັບຂີ້ເຫຍື້ອ 300 ໜ່ວຍ ພ້ອມເກັບມ້ຽນຂີ້ເຫຍື້ອງານບຸນທາດຫຼວງວຽງຈັນ. ສະໜັບສະໜູນໂດຍ ເປັບຊີ. ທ່ານນາງ ດີນາ ສົມສະໝຸດ ຫົວໜ້າສາຍງານວຽກການຕະຫຼາດ ບໍລິສັດ Small B ໄດ້ໃຫ້ສຳພາດວ່າ ປັດຈຸບັນບໍລິສັດ Small B ມີຄວາມພ້ອມຮອບດ້ານໃນການເກັບມ້ຽນ, ອະນາໄມ ແລະ ຄ່ຽນຖ່າຍຂີ້ເຫຍື້ອໃນໄລຍະງານບຸນນະມັດສະການພະທາດຫຼວງວຽງຈັນ ປະຈຳປີ 2025 ເລີ່ມແຕ່ວັນທີ 1 ຫາ 5 ພະຈິກ 2025 ແລະ ຄາດວ່າຈະເກັບມ້ຽນຂີ້ເຫຍື້ອພາຍໃນງານບຸນໃຫ້ສຳເລັດຮອດວັນທີ 9 ພະຈິກ 2025. ປັດຈຸບັນໄດ້ມີການກຽມຟອຍ, ອຸປະກອນຕ່າງໆທີ່ອຳນວຍຄວາມສະດວກໃຫ້ແກ່ພະນັກງານອະນາໄມ, ພາຫະນະລົດ, ໂດຍໄດ້ເພີ່ມການນຳເຂົ້າລົດໃໝ່ໃຫຍ່ກວ່າປີຜ່ານມາ ຈຳນວນຫ້າຄັນ, ເປັນລົດຂະໜາດ 12 ແມັດກ້ອນ, 20 ແມັດກ້ອນ. ໃນນັ້ນຍັງມີຄວາມພ້ອມດ້ານການປະສານງານກັບພາກສ່ວນທີ່ກ່ຽວຂ້ອງ ເພື່ອອຳນວຍຄວາມສະດວກໃນການນຳເອົາພາຫະນະເຂົ້າມາໃນແຕ່ລະມື້ຂອງງານບຸນ ແລະ ແຈ້ງໃຫ້ທາງຮ້ານຄ້າປິດຮ້ານຕາມໂມງທີ່ກຳນົດໄວ້ ເພື່ອສະດວກສະບາຍໃຫ້ແກ່ທີມງານອະນາໄມ. ການເກັບມ້ຽນຂີ້ເຫຍື້ອໃນປີນີ້ ຍັງຈະມີການເພີ່ມລາຍຈຳນວນຖ້ຽວຂົນສົ່ງຂີ້ເຫຍື້ອໃນວັນທີ 4 ຫາ 5 ຕຸລາ. ສ່ວນການອະນາໄມຈະມີສາມຕອນຄື ຕອນເຊົ້າ, ບ່າຍ, ເດິກ, ໂດຍມີການຄ່ຽນຖ່າຍເຄື່ອນຍ້າຍຂີ້ເຫຍື້ອດ້ວຍລົດໄຟຟ້ານ້ອຍສອງຄັນ ເພື່ອລໍຖ້າລົດມາຮັບໄປຖິ້ມ, ໂດຍມີຈຸດໄວ້ຂີ້ເຫຍື້ອສະເພາະ ແລະ ຈະມີລົດມາຮັບເອົາຂີ້ເຫຍື້ອໃນຕອນແລງ ແລະ ຕອນເດິກ. ປີນີ້ບໍລິສັດ Small B ແມ່ນໄດ້ນຳເອົາຖັງຂີ້ເຫຍື້ອ 300 ຖັງມາວາງຢູ່ແຕ່ລະຈຸດ ແລະ ໄດ້ວາງກຳລັງພະນັກງານໃນການມາອະນາໄມ 280 ຄົນ, ຊຶ່ງເພີ່ມຈາກປີກາຍມີພຽງ 250 ຄົນ. ເຂດທີ່ຮັບຜິດຊອບມີສາມເຂດຄື ເຂດສະໜາມຫຼວງ, ພະທາດກົມມະລຽນ ຫຼື ຂອບເຂດດ້ານໃນເດີ່ນພະທາດຫຼວງ ແລະ ເຂດນອກກົມມະລຽນ. ສິ່ງສຳຄັນຍັງມີການໃຫ້ບໍລິການຊຳລະຄ່າບໍລິການຂີ້ເຫຍື້ອ ຫຼື ຢາກສອບຖາມບັນຫາຂີ້ເຫຍື້ອ, ຢາກລົງທະບຽນເກັບມ້ຽນຂີ້ເຫຍື້ອໃນບ້ານເຮືອນ ກໍສາມາດມາສອບຖາມໄດ້ ຫຼື ຕິດຕໍ່ເບີໂທສາຍດ່ວນ 1436 ຫຼື 020 944 42229. ທ່ານນາງ ດີນາ ສົມສະໝຸດ ຍັງຮຽກຮ້ອງໃຫ້ຜູ້ມາທ່ຽວງານບຸນ ຈົ່ງຮັກສາຄວາມສະອາດຊ່ວຍກັນ, ໂດຍສະເພາະການຖິ້ມຂີ້ເຫຍື້ອໃຫ້ຖືກບ່ອນ ແລະ ຖືກຈຸດຕາມທີ່ກຳນົດໄວ້, ລະວັງຂີ້ເຫຍື້ອທີ່ເປັນອັນຕະລາຍ ເຊັ່ນ ໄມ້ສຽບ, ແກ້ວ ແລະ ອື່ນໆ. ເວລາຖິ້ມຂີ້ເຫຍື້ອໃຫ້ມັດປາກຖົງໃຫ້ດີ ເພື່ອບໍ່ໃຫ້ເກີດອັນຕະລາຍຕໍ່ພະນັກງານເກັບມ້ຽນ ແລະ ຂໍຝາກມາຍັງບັນດາຫ້າງຮ້ານ ໃຫ້ປະຕິບັດຕາມກົດລະບຽບໂມງປິດຮ້ານຕາມທາງຄະນະກຳມະການຈັດງານບຸນວາງອອກ. ໃນນັ້ນຍ້ອນເຫັນໄດ້ວ່າ ໃນໄລຍະງານບຸນດັ່ງກ່າວຜ່ານມາ ກໍຍັງມີສິ່ງທ້າທາຍ ເປັນຕົ້ນຜູ້ມາວາງຂາຍສິນຄ້າບໍ່ປິດຮ້ານຕາມໂມງກໍຍັງມີ. ສະນັ້ນ, ຮຽກຮ້ອງໄປຍັງຮ້ານຄ້າຕ່າງໆທີ່ມາວາງຂາຍຈຳໜ່າຍສິນຄ້າ ຈົ່ງປິດຮ້ານຕາມການແຈ້ງການກຳນົດໄວ້ ເພື່ອອຳນວຍຄວາມສະດວກໃຫ້ແກ່ພະນັກງານອະນາໄມ ເກັບມ້ຽນຂີ້ເຫຍື້ອຕະຫຼອດໄລຍະງານບຸນ. ໃນມື້ທີ່ໂຊກບໍ່ເຂົ້າຂ້າງ ມີຝາເຫຼືອງ, ໂຊກຢູ່ໃກ້ກວ່າທີ່ເຮົາຄິດ. ເປັບຊີ ແຈກແທ້ແຈກຈິງ, ແຈກເງິນສົດທຸກມື້ ພ້ອມທັງລົດຈັກ, ໂທລະສັບ ແລະ ດື່ມຟຣີ 200,000 ລາງວັນ. ສົ່ງລະຫັດກ້ອງຝາມາທີ່ Facebook Messenger ເປັບຊີລາວ. ລຸ້ນຮັບລາງວັນທຸກມື້ ເລີ່ມແຕ່ວັນທີ 18 ສິງຫາ ຈົນຮອດ 15 ພະຈິກ 2025 ນີ້ເທົ່ານັ້ນ.